ເອົາ ສະບາຍດີ ສະບາຍດີ ສະບາຍດີ. ໂອ້ ອັນນີ້ບໍ່ເຈົ້າບ່າວນີ້? ໂດຍ ໂດຍ. ປ້າ ຄ່າດອງແພງຢູ່ບໍ່? ຄ່າດອງເຈົ້າສາວນີ້ ກໍບໍ່ແພງປານໃດ ບໍ່ແພງປານໃດເນາະ. ຈັກແສນນະ ຈັກພັນນະ? ບໍ່ສຸກເອົາໃຫ້ 2000 ລືມສັນຍາຈ້ອຍເນາະ. ລະ ໂດຍ ໂດຍ. ຖາມຈາກໃຈລູກຜູ້ຊາຍເດີ. ໂດຍ. ຮັກສາວລີແທ້ບໍ່? ຮັກຈິງແທ້ຈິງ. ຮັກແທ້ໆເນາະ. ຮັກຈິງ. ຊິເອົາເປັນເມຍແທ້ໆເນາະ. ໂດຍ ໂດຍ. ຊິດູແລ. ໂດຍ. ສັນຍາກັບບໍ່ຕຽງໄດ້ຢູ່ເນາະ. ແມ່ນ. ວ່າຈະດູແລສາວລີ ໂດຍ ກັບລູກ. ໄດ້ 999,000 ເນາະ. ໂດຍ ໂດຍ. 999,900. ວ້າ ມາ ກິນເຂົ້າກ່ອນພີ່ນ້ອງບັດນີ້. ຕຽມຕົວອອກເດີນທາງກໍຕ້ອງອຸ່ນທ້ອງກ່ອນ ກ່ອນອອກເດີນທາງ. ນີ້ພີ່ນ້ອງບ້ານກາງກໍຊິໄປເບິດນີ້ແມ່ນບໍ່? ອໍ ຕຽມໄປເດ້ນີ້ນະ ຕຽມ ຕຽມແລ້ວເນາະ. ໄປ ກິນເຂົ້າແລ້ວກໍອອກເລີຍ. ໄປນຳບໍ່? ໄປນຳບໍ່? ຮະ? ໄປນຳບໍ່? ມາກິນເຂົ້າກ່ອນ. ອັນນີ້ແມ່ນໃຜ? ອັນນີ້ຊື່ຫຍັງ? ບໍ່ບອກ ນ້ອງມີນາ. ບໍ່ບອກດອກເນາະວ່າຊື່ມີນາເນາະ. ມີນາ ມີຫຍັງກໍມີທົ່ວ. ຕຽມພີ່ນ້ອງ ກິນເຂົ້າແລ້ວກໍອອກເດີນທາງເນາະ. ຕຽມອອກເດີນທາງແລ້ວ. ໄປ ຕຽມຕົວບາດນີ້ ຕຽມອອກເດີນທາງແລ້ວ. ປູ້ ພີ່ນ້ອງປ້ອງປາຍ ຊົນເຜົ່າຕອງເຫຼືອງເຮົາຫຼາຍຂະໜາດ ໄປຈາກຫຼາກຫຼາຍບ້ານເນາະ. ອັນນີ້ບ້ານກາງ. ເອົາມານັ່ງໃນນ້ຳປາ. ນີ້ ໃສຜູ້ໃດ ຜູ້ສາວນ້ອຍຊິໄປນຳຫາ? ເອີຍ ໝູ່ເພິ່ນບໍ່ຫາ? ໝູ່ ເພື່ອນເຜົ່າລາວຊິໄປສະແດງຄວາມຍິນດີກັບພີ່ນ້ອງເຜົ່າຕອງເຫຼືອງ. ນະ ມື້ນີ້ບ່າວຕຽງຄຳກະຖືວ່າໄດ້ຮັບໃຊ້ພີ່ນ້ອງບ້ານກາງເນາະ ກະດີໃຈທີ່ມາມື້ວານນີ້ກະຖືວ່າຮັບໜ້າທີ່ພາຍາດຕິພີ່ນ້ອງຈາກບ້ານກາງໄປຮ່ວມງານກິນດອງຂອງສາວລີເນາະ ໃນມື້ນີ້. ເຂົ້ານັ່ງທາງໜ້າເລີຍເພາະ. ນີ້ ອັນນີ້ຄືພໍ່ແມ່ຂອງນ້ອງບຸນນຳ. ສະບາຍດີ ສະບາຍດີ. ກຳລັງກະກຽມ ໄປດອງສາວລີເນາະມື້ນີ້. ດອງສາວລີ ລອງເບິ່ງນຳກັນກ່ອນ. ໄປ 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 ພີ່ນ້ອງປ້ອງປາຍ ຢູ່ທາງຫຼັງ. ເບິດລະບໍ່ ທາງໃນຫາ ເຂົ້າອີກກໍໄດ້ຫາ. ທາງໃນຫາ ທາງໃນຫາ ເຂົ້າອີກແມ. ຕຽມໄປດອງສາວລີພີ່ນ້ອງ ເບິ່ງ. ອັນນີ້ກ້ອງລູກ ເອົາປະນີ້ກໍໄດ້. ມີກະເປົາຕົວໜຶ່ງອີກ ເຫັນບໍ່? ມີກະເປົາຕົວໜຶ່ງອີກ. ໂອເຄ ເອົາ ນີ້ຍັງໄດ້ອີກນີ້ ຍັງໄດ້ອີກນີ້. ຂຶ້ນມາໂລດນີ້. ໂອ້ ກຽມເລື່ອງ ເອົາຂຶ້ນເລີຍບາດນີ້. ເອົາ ໃຜກໍຢາກໄປ ເຮັດແນວໃດຊະເນາະ. ເບິດຢູ່ດອກ ເບິດຢູ່ດອກ. ເບິດບໍ່ທາງນີ້? ໂອເຄ ໄປບາດນີ້ ເບິດແລ້ວກໍໄປ ເວົ້າແລ້ວກໍໄປ ເວົ້າແລ້ວກໍໄປ. ອຸປະກອນມັນຫຼາຍ ອຸປະກອນບ່າວຕຽງກໍເຕັມເລີຍພຸ້ນນະ. ນີ້ ຈັກແມ່ນຫຍັງຕໍ່ແມ່ນຫຍັງພີ່ນ້ອງເອີຍ. ອັນໃດກໍຢາກເອົາມາຖ່າຍທຳ. ສູ້ຊົນໄປນຳກັນນັ້ນແຫຼະ ສູ້ຊົນໄປນຳກັນ. ໄປ ໄປບາດນີ້. ໂອ້ ນີ້ເຫັນບໍ່ ທາງຫຼັງເຮົາກະເຕັມ. ເອົາ ໄປຊົນ ໄປຊົນປາຕີ້ ເພື່ອໄປອັນກິນດອງຄຸນປ້າ ນຳເດີ ເດີປາຕີ້ ນຳນະ. ຊົນເດີ ເບິດທຸກຄົນເດີ ຢູ່ເຮືອນຫາກັນ ເດີ ຢູ່ເຮືອນເດີ ເຮົາເດ້. ໄປ ອອກຈາກບ້ານກາງພີ່ນ້ອງ. ບ້ານກາງນີ້ເປັນເມືອງຫຍັງພໍ່? ເມືອງປາກລາຍ. ໂອ້ ເມືອງປາກລາຍຕົວນີ້ເນາະ ກໍໃກ້ໆກັນເນາະ. ໃກ້ໆກັນນີ້ແຫຼະ ແຕ່ວ່າມັນ ເປັນເມືອງເຮົາຊິໄປແລ້ວ ເມືອງ ເປັນເມືອງພຽງເນາະຕົວນະ. ແຕ່ບ້ານເຮົາໄປຫາບ້ານເຜົ່າຕອງເຫຼືອງກໍປະມານ 30 ປາຍຫຼັກນີ້ແຫຼະ. 30 ປາຍ. ໂອ້ ກໍໜ້າເສຍດາຍເດັກນ້ອຍວ່າກັບແລ້ວພີ່ນ້ອງເອີຍ. ບ່າວຕຽງມາງວດນີ້ວ່າ ອີ່ພໍ່ວ່າກັບແລ້ວເນາະພໍ່ເນາະ. ກັບແລ້ວ. ອໍ ໂອ້ ມັນຫຼາຍເທື່ອ ແບບວ່າເຂົ້າໂຮງຮຽນນັ້ນເປັນບໍ່ຢາກເຂົ້າ ຕົ້ນຫ້ອງນະ ຕົ້ນຫ້ອງ ກໍ ຕົ້ນຫ້ອງແລ້ວບໍ່ມາເຮືອນ ຕົ້ນຫ້ອງແລ້ວກໍໄປຫຼິ້ນພວກເຂົາ ແຕ່ລະເທື່ອຫັ້ນຄ່ຳແລ້ວກໍມາ ສະຫຼຸບມືດແລ້ວກໍພາກັນມາ ບັດນີ້ມື້ກີ້ນີ້ແທ້ໆຫັ້ນລະ ມັນມາແປກແຕ່ວ່າ ຜູ້ແມ່ຍ່າຫັ້ນກໍສອນຢູ່ອະນຸບານ ຕອນຊ່ວຍລະບອກໃຫ້ເລີກໂຮງຮຽນຫັ້ນ ລະໄປກິນເຂົ້ານຳຍ່າ ລະນອນນຳຍ່າ ແຕ່ລະເທື່ອກໍເປັນອັນນັ້ນ ແລ້ວບັດນີ້ມື້ເຂົາຈະໜີຫັ້ນ ຈະແມ່ນມື້ນັ້ນບໍ່ໄປ ບໍ່ໄປ ແລ້ວກໍເປ້ ຖົງເປ້ ພາກັນຖິ້ມປະຢູ່ໂຕະຫັ້ນ ແລ້ວກໍອອກໄປທາງສອງອ້າຍນ້ອງເຂົາຫັ້ນແຫຼະ ອອກໄປກໍແມ່ນຊື້ຕຳໝີ່ນຳເຂົາກິນຢູ່ຫັ້ນ ກິນແລ້ວກໍແມ່ນໄປ ຈ້ຳຄ່ຳ ຄິດວ່າປົກກະຕິນີ້ຄ່ຳເຂົາກໍມາ ແລ້ວມື້ນັ້ນຫັ້ນ ໂອ້ ບໍ່ມາແລ້ວ ແນວໃດກໍບໍ່ມາ ຈົນວ່າຄ່ຳແທ້ໆ ແລ້ວໄຕ່ໄຟຊອກກັນກໍບໍ່ເຫັນ ໂທຫາຜູ້ນຳນີ້ ອ້າວ ຜູ້ນຳເຮັດແນວໃດ ດຽວນີ້ເດັກນ້ອຍຈຸນີ້ນີ້ ແລ້ວມັນບໍ່ມາແລ້ວໃດ ຊອກໃສກໍບໍ່ເຫັນແລ້ວໃດນີ້ ຜູ້ນຳກໍໂທລາຍງານເຈົ້ານາຍ ເຂົານີ້ ອໍ ເຂົານີ້ບໍ່ ໄກກວ່າເນາະ ຫຼັງຈາກນັ້ນແລ້ວກໍແມ່ນວ່າ ຜູ້ນຳກໍແມ່ນຢູ່ບ້ານ ທາງພີ່ນ້ອງກໍມັນມາໝົດແຫຼະ ມາຊ່ອຍກັນຊອກໄທບ້ານເດ້ ຊອກໝົດຄືນ ຊອກແລ້ວກໍບໍ່ໄດ້ ບໍ່ໄດ້ແລ້ວກໍພັກຜ່ອນ ຕື່ນເຊົ້າກໍມັນໄປແຕ່ເດິກໆແຫຼະ ບຸນນຳກໍມາ ມາຮອດບຸນນຳມັນກໍສົງໄສແຕ່ວ່າຊິເຂົ້າໄປຢູ່ປ່າຊ້າຫັ້ນ ໄປຊອກຢູ່ປ່າຊ້າກໍບໍ່ເຫັນບັດນີ້ ບໍ່ຮູ້ແນວຊິເຮັດເດີ ພໍ່ກໍເອີ້ນແທນທີ່ນີ້ ມັນກໍເປັນອັນແປກຫັ້ນແຫຼະລູກ ແບບວ່າອີ່ພໍ່ ຄິດວ່າຄັນແມ່ນເຮົາຊອກກັນທຳມະດານີ້ ເຈົ້ານີ້ບໍ່ ທຳມະດານີ້ມັນຕ້ອງເຫັນຂອງຢູ່ໃກ້ໆກັນນີ້ນະ ໂຮງຮຽນເຂົາເຈົ້ານີ້ເນາະ ນີ້ເນາະ ແມ່ນແຫຼະ ອັນນີ້ໂຮງຮຽນນາງເຕົ້າ ແລ້ວໂຕຕໍ່ໄປພຸ້ນກໍໂຮງຮຽນທ້າວຍົງກັບນາງຈອມໃຈ ທີ່ຈິງຫັ້ນ ຢູ່ນີ້ຫັ້ນມັນສະດວກສະບາຍແລ້ວພີ່ນ້ອງເອີຍ ແຕ່ວ່າ ສະດວກ ໂອ້ ລູກເອີຍ ໂຮງຮຽນກໍຢູ່ໃນບ້ານນີ້ ອີ່ຫຍັງກໍຢູ່ໃນບ້ານນີ້ ແມ່ກໍສອນຢູ່ຫຼັງນີ້ນີ້ເດ້ ວັນນີ້ຄືອີ່ພໍ່ເພິ່ນເລົ່າໃຫ້ບ່າວຕຽງຄຳ ອັນນ່າ ຟັງໃນເມື່ອກ່ອນເຮົາວ່າ ກ່ອນເຂົາຊິໄປນີ້ ເຂົາຊິພະຍາຍາມເຮັດທຳໂຕຄືກັບຢູ່ປ່າເນາະພໍ່ເນາະ ແມ່ນໆ ອອກໄປເຫັນ ອັນ ໄດ້ຍິນແມ່ຫັ້ນວ່າ ອັນ ໄປເອົາອີ່ຫຍັງກໍເອົາໃບຕອງກ້ວຍມາເຮັດຕູບເຮັດຫຍັງ ຄືນອີກ ກ້ວຍເຮັດແບບອັນເຂົາຢູ່ປ່າແຕ່ເກົ່ານະ ສອງສາມໃບ ແລ້ວກໍເຮັດຕູບມຸງ ແລ້ວກໍພາກັນຫຼິ້ນຢູ່ນະ. ເວົ້າບໍ່ແລ້ວເວົ້າຕໍ່ເລື່ອງອັນມື້ເຂົາຊິໜີຫັ້ນນະ. ຫຼັງຈາກນັ້ນບຸນນຳມາຊອກກໍບໍ່ເຫັນ ອີ່ພໍ່ ຈຸອີ່ພໍ່ຊອກ ເຮົາກໍຢືນຢູ່ໃກ້ໆນີ້ໄດ້ລົມກັນນະ. ເຫັນແຕ່ຮອຍເຂົາເຈົ້າຫຼິ້ນ ພໍ່ກໍວ່າ ໂອ້ ບໍ່ໄກດອກ ເຂົາຢູ່ນີ້ແຫຼະ ຢູ່ແຖວໝໍ້ແຫຼະ. ຫຼັງຈາກນັ້ນລະບໍ່ເຫັນບຸນນຳມາກໍປະກາດ ໄປເບິ່ງນັ້ນໄປ ເອີ້ນ ເຮັດຄລິບໄປກໍເອີ້ນ ລູກໆ ພໍ່ມາຫາແລ້ວເດີ ອອກມາຊະ ວ່າຈັ່ງຊີ້ນະ. ແລ້ວປະມານອັນໂມງ 8 ໂມງປາຍນີ້ແຫຼະ ພວກເຂົ້າໂຮງຮຽນໝົດແລ້ວເດ້ເນາະ. ໂດຍ ນັກຮຽນມາໂຮງຮຽນເຕັມ ແລ້ວກໍມັນແລ່ນມາໂຮງຮຽນບັດນີ້. ພາກັນຍ່າງອອກມາຫາໂຮງຮຽນຫັ້ນ ຢູ່ໃນຄູກໍແມ່ນເອົາມານັ່ງຫັ້ນ ມານັ່ງກະຖາມ ແລະຢູ່ໃນຄູກໍໄດ້ ນັ່ງນີ້ກໍໄດ້ນີ້ລູກ ໄດ້ບໍ່? ນີ້ນັ່ງນີ້ກໍໄດ້ນີ້. ມັນເປັນແນວນັ້ນ. ໂອ້ ຂຶ້ນແລ້ວບໍ່ທາງພຸ້ນ? ຮຽບຮ້ອຍແລ້ວເນາະ. ໄດ້ແລ້ວ. ໂອ້ ຈຳເປັນແລ້ວອັນນີ້ກໍໄດ້ ຜູ້ຍ່າຈົນໄຫ້ເອີຍ. ຜູ້ແນວຊິເຮັດນຳທີ່ຕົ້ນ ແນວຢູ່ນຳກໍປີກວ່າໆແລ້ວເນາະ. ດຽວນີ້ກໍຍັງຄິດຮອດເຂົາຢູ່ ຄິດຮອດຍ້ອນວ່າມັນຢູ່ນຳເຮົາດົນແລ້ວເດ້. ແມ່ນໆ ຕາມທີ່ບ່າວຕຽງຄຳຟັງອີ່ພໍ່ວ່ານີ້ ຄືລັກສະນະຄືເຮົາເອົາໄກ່ປ່າມາລ້ຽງຫັ້ນແຫຼະພີ່ນ້ອງ. ຈັ່ງໃດກໍເປັນໄກ່ປ່າຄືເກົ່າ. ອອກຜິດເນາະພໍ່ ຊ້າຍເນາະ. ນັ່ງເປັນຫຍັງ ເບາະໜ້ອຍນະ. ນີ້ນັ່ງເບາະນ້ອຍນີ້ລູກ. ຊິນວ່າ ຢ່າຫຼິ້ນໂທລະສັບ. ເນາະ ສຸດທ້າຍແລ້ວກໍກັບໄປຢູ່ນຳພໍ່ແມ່ເຂົາອີກເນາະ. ຫຼັງຈາກນັ້ນແລ້ວ ຢູ່ໃນຄູນກໍວ່າ ໃຫ້ຈົ່ງຜູ້ນ້ອຍ ຈົ່ງຜູ້ນ້ອຍຢູ່ນຳປູ່ນຳຍ່າຫັ້ນ. ອີ່ພໍ່ກໍເຂົ້າໄປເຮືອນພຸ້ນ ໄປເບິ່ງ ໄປເຫາະ ຈື່ເຫາະເຄື່ອງໃຫ້ຫຼານ ໄປພຸ້ນບໍ່ພໍ່? ສອງຄົນນະ ມານີ້ ມານີ້. ບັດນີ້ໄປຮອດພຸ້ນ ອີ່ເຕົ້າຜູ້ນ້ອຍຫັ້ນສ່ຳວ່າໄຫ້ຢູ່ພຸ້ນລະໃດ. ໂອ້ ແນວໃດກໍບໍ່ຢູ່ວ່າຊັ້ນ ແນວໃດກໍບໍ່ຢູ່ ຊິໄປປ່າ. ໂອ້ ມາຄິດໄປແລ້ວມັນກໍແປກແທ້ ຮອດມື້ນີ້ມານີ້ ເຂົາປ່ຽນປຶບ ເວົ້າເປັນສຽງດຽວກັນເລີຍນະ. ແປກເນາະ. ແປກຫຼາຍ. ພໍ່ຈະໄປເບິ່ງບ່ອນເຂົາຢູ່ເຂົານອນຫັ້ນ ມັນເອົາຫຼັກປັກຊີ້ແຈງ ແລ້ວກໍເອົາເສື້ອນັກຮຽນນີ້ແຫຼະ ເຂົາປາດ ປາດເຮັດເປັນຊ້ອຍເປັນຊ້ອຍ ແລ້ວປັກຄືເຮົາປັກຫຼັກທຸງ ອັນ ທຸງຂາວທຸງປິວນີ້ແຫຼະ. ເຮັດແບບນັ້ນ ແລ້ວກໍນອນນຳກັນຫັ້ນໝົດຄືນ. ໄປຫາບໍ່ເຫັນ. ບໍ່ເຫັນ. ຄວັດເອົາມັນຫັ້ນນະ ມັນຢູ່ຊາວບ້ານປູກຢູ່ຕາມແຄມນ້ຳຫັ້ນແຫຼະ ມາຈີ່ກິນ. ໂອ້. ບັດນີ້ຫຼັງຈາກມາ ອອກມາໂຮງຮຽນເລີຍ ພໍ່ກໍຖາມ ລາວວ່າຈື່ແຮງຂະໜາດເນາະ. ອັນວິຖີຊີວິດແບບຊັ້ນນະ. ຫຼານບໍ່ຢາກກິນເຂົ້າຫວາ? ບໍ່ຢາກ ວ່າຊັ້ນເດ. ຕອບມາແບບສະບາຍໆນີ້ແຫຼະ ບໍ່ຢາກ ປູ່ບໍ່ຢາກ. ແລ້ວບໍ່ຄິດຮອດຍ່າບໍ່? ບໍ່. ບໍ່ຄິດຮອດປູ່ ຄິດຮອດຍ່າບໍ່? ຄິດເອົາແຕ່ອອດບໍ່ ອີປຸກກີ້ນີ້? ບໍ່. ແລ້ວຫຼານເຮັດແນວໃດ? ຫຼານໄປຮອດພຸ້ນບໍ່ມີໂຮງຮຽນແລ້ວໃດ? ບໍ່ ຫຼານບໍ່ຢາກເຂົ້າໂຮງຮຽນແລ້ວ ຫຼານຢາກໄປຢູ່ປ່າ. ແຕ່ວ່າ ເຂົາກໍເວົ້ານຳກັນ ແຕ່ວ່າເວົ້າລາວເວົ້າຫຍັງນີ້ແຈ້ງເບິດແລ້ວເນາະ. ໂອ້ ມາຢູ່ ເລື່ອງເວົ້າລາວນີ້ກໍ 99% ແລ້ວ. ເວົ້າສື່ສານໄດ້ໝົດແລ້ວນະ. ແຕ່ໜັງສືນີ້ກໍໄດ້ແດ່ແລ້ວເດ້ ແຕ່ຫາກຍັງແຕ່ຂຽນຖ້ວຍບໍ່ໄດ້ນະ. ອັນແຕ້ມ ອັນເຮົາໃຫ້ກາຍໃຫ້ຫຍັງນີ້ ໂອ້ ໂອເຄໝົດແລ້ວ. ກໍເອົາໃຈຊ່ອຍ ພີ່ນ້ອງເອີຍ. ໜັງສືນີ້ກໍ ກ.ໄກ່ ຮອດ ຮ.ເຮືອນນີ້ ເຂົາເຈົ້າເລົ່າໄດ້ໝົດແລ້ວ. ຂຽນໄດ້ໝົດ ຕ່າງແຕ່ວ່າປະກອບສະຫຼະບໍ່ໄດ້ເທື່ອ. ໂອ້ ກໍບໍ່ວ່າລະ ຫາກໍປີດຽວ. ແລ້ວກໍບັ້ງສູດນີ້ ໂອ້ ກໍເລົ່າໄດ້ຫຼາຍບັ້ງແລ້ວໃດ໋. ຄືຄົນຊົນເຜົ່ານີ້ນີ້ ຕາມທີ່ເຫັນນີ້ ຄັນວ່າໄດ້ຮຽນຄັກແນ່ນີ້ ເກັ່ງເດ້ ເກັ່ງຢູ່ເດ້ ພວກນີ້ນີ້. ນັບເລກກໍຮອດ 50 60 ນະ. ນັບເລກນີ້ກໍໄດ້ຫຼາຍແລ້ວ. ເອົາ ພີ່ນ້ອງ ດຽວມື້ນີ້ກໍຮູ້ເຫດຮູ້ຜົນ ສັງເຂບ ແບບສັງເຂບເນາະພີ່ນ້ອງ ເພາະວ່າເລື່ອງເຕັມໆກໍຢູ່ໃນຊ່ອງບຸນນຳ BN ຊາວລາວເນາະ ກໍນ້ອງເພິ່ນໄດ້ຖ່າຍທອດອອກໃຫ້ພີ່ໃຫ້ນ້ອງໄດ້ເບິ່ງແລ້ວແຫຼະ ແຕ່ມື້ນີ້ບ່າວຕຽງຄຳກໍຢາກມາຮູ້ກ່ອນທີ່ເຂົາເຈົ້າຈະເດີນທາງ ຢາກກັບໄປຫາພໍ່ຫາແມ່ ຢາກກັບໄປຢູ່ປ່າຄືເກົ່າຫາ ຍ້ອນຫຍັງ ແລ້ວກໍມັນມີເຫດການແບບໃດແດ່ ກໍໄດ້ຮູ້ນຳກັນແຫຼະເນາະ. ມື້ນີ້ຈຸດປະສົງຫຼັກເຮົາກໍຄືເດີນທາງໄປຮ່ວມງານດອງ ເຊິ່ງເປັນງານດອງແລກ ແລ້ວກໍໜ້າຈະມີງານດອງດຽວ ທີ່ຈະເກີດຂຶ້ນຢູ່ໃນຊົນເຜົ່າຕອງເຫຼືອງເນາະ. ມື້ນີ້ກໍຖືວ່າບໍ່ເຄີຍມີຢູ່ໃສມາກ່ອນລະໄປ ວ່າເລື່ອງການແຕ່ງດອງ ວິທີແຕ່ງດອງນີ້ຂອງຊົນເຜົ່າຕອງເຫຼືອງ ມື້ນີ້ພີ່ນ້ອງຊິໄດ້ເຫັນແລ້ວເນາະພີ່ນ້ອງເນາະ. ດຽວຕິດຕາມເບິ່ງນຳກັນ. ນີ້ໆ ລ້ຽວນີ້ນະ ນີ້ເນາະ ເຮົາໄປໄຂ່ລ້ຽວນີ້ແຫຼະເນາະ. ນີ້ຕໍ່ໜ້າເຮົາພຸ້ນນະ. ຄືເນາະ ຂຶ້ນມາ ມາເອົາໄຂ່ ບ່ອນທາງໂຄ້ງຫັ້ນ ນີ້ແຫຼະເນາະ ບ່ອນເປັນແປນນີ້ແຫຼະເນາະ. ແມ່ນແຫຼະ. ຮອດແລ້ວ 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 ເຂົ້ານີ້ເລີຍແຫຼະເນາະ. ແມ່ນແຫຼະ ເຂົ້ານີ້ກໍໄດ້. ເສັ້ນທາງໄປບ້ານເຈົ້າສາວ. ວ່າມັນເປັນບວກເມນູ ບ້ານເຈົ້າສາວເຜົ່າຕອງເຫຼືອງ. ປ້າໂຕ ງານແລກ ງານແລກຂອງຊົນເຜົ່າ. ສະບາຍແລ້ວ ສະບາຍດີ. ເຂົ້າໄປພຸ້ນແຄມຫ້ວຍແຄມນາ ທີ່ ສາວລີຈົນລູກຈັກຄົນກໍລູກສາມຄົນ. ສາມຄົນ. ຊິໄດ້ເຫັນງານແຕ່ງ ງານແຕ່ງເພິ່ນ. ລູກສາມຄົນທີ່ຢູ່ເຮືອນພໍ່ຫັ້ນກໍແມ່ນອັນລູກສາວລີໝົດເດ້. ສາວຕອງເຫຼືອງເຈົ້າສະເໜ່ ສາວລີ ຜູ້ສາວເຈົ້າສະເໜ່ ມື້ນີ້ສະຫຼະໂສດແລ້ວມື້ນີ້. ສະຫຼະໂສດແລ້ວ. ໂອ້ ດີແຕ່ຝົນຍິບຍັບລົງເນາະ ກໍເລີຍເຮັດໃຫ້ຝຸ່ນມັນແຈບ. ແຂກມາຮ່ວມງານ ຍາດຕິພີ່ນ້ອງ ເຕັມເລີຍ. ສາວລີເປັນຄົນດີຫຼາຍເດ້ ແມ່ພີ່ນ້ອງ. ສາວລີ ລາວເປັນເຈົ້າພາບໃຫ້ລາວ. ປາໝີ່ໄດ້ກິນແຫ້ງແລ້ວເດ້ ໄປຫອບເຂົ້າກິນ ຫອບເຂົ້ານຳແມ່ປາເທື່ອໜຶ່ງເດ້. ອັນນີ້ນີ້ເປັນເຈົ້າພາບຝ່າຍຍິງແມ່ນບໍ່? ຝ່າຍເຈົ້າສາວ. ເອົາ ລາວສ້າງວ່າສ້າງ ລາວເກັ່ງເດ້ສາວລີເດ້. ເກັ່ງແຫຼະ ເຮັດວຽກນະ. ເຮືອນເຊົາກໍບໍ່ແລ້ວບໍ່ເຊົາ ມັນເມື່ອຍ ມັນວ່າໃດກໍມັນເວົ້ານະ ຈັກມັນວ່າເມື່ອຍແລ້ວເຊົາ ເມື່ອຍແລ້ວລືມ. ມັນ ສຸດ ເມື່ອຍແລ້ວ ມັນວ່າເຊົາເມື່ອຍກ່ອນ. ແຕ່ວ່າອັນ ມັນສຸດແລ້ວບໍ? ແຮງໝົດ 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 ເຊົາກ່ອນ ແຮງໝົດ ແຮງໝົດ. ວຽກບໍ່ແລ້ວ ມັນວ່າວຽກບໍ່ສຸດ. ວຽກບໍ່ສຸດ ແຮງໝົດແຫຼະ ເຊົາແຮງກ່ອນ ແລ້ວໄປເອົາແຮງອີກ ແຮງມາແລ້ວໄປເຮັດອີກ. ແຕ່ວ່າຄັນເຊົາເມື່ອຍແລ້ວກໍເຮັດຕໍ່ອີກໄດ້ເນາະ. ເຮັດຕໍ່ ໄປວ່າ ບໍ່ສຸດວຽກ ວຽກບໍ່ແລ້ວເດ້ເນາະ. ນີ້ກໍທາງເຂົ້າໝູ່ບ້ານເຜົ່າຕອງເຫຼືອງ ພີ່ນ້ອງເອີຍ. ບໍ່ແມ່ນທຳມະດາ ເບິ່ງອ້າຍນ້ອງປ້ອງປາຍມາເຕັມລົດ ເຕັມລົດ ເຕັມ ຢູ່ທາງກະບະ ທາງຫຼັງພຸ້ນກໍເຕັມເດ້ພີ່ນ້ອງ. ພີ່ນ້ອງຊາວລີນີ້ຫຼາຍແຮງ. ອັນນີ້ຫ້ວຍຫຍັງເກາະ? ນ້ຳຍາມ ນ້ຳຍາມ. ນັ້ນແຫຼະ. ອອກບໍ່ໄຂ່ນີ້ ເອົາໄຂ່ ເອົາໄຂ່ນີ້ ເກາະກັບອີດີ ເດ້ ເຄັມນະເນາະ. ຂົ້ວນີ້ກໍຂົ້ວຈີນເຫັດເດ້ ເຮັດມາໃສ່ສວນກ້ວຍເນາະ. ເຮັດມາໃສ່ສວນກ້ວຍເພິ່ນ. ເອົາໄຂ່ອີດີເຈີແพ็ກເພາະຂຶ້ນສະລິງນັ້ນ. ດຽວໄປເຈີກັນຢູ່ທີ່ໝູ່ບ້ານເຜົ່າຕອງເຫຼືອງເລີຍພີ່ນ້ອງເອີຍ. ດຽວໄປເຈີກັນຢູ່ພຸ້ນກັບງານແຕ່ງສາວລີ. ເກັ່ງ ໄອ້ແກ້ວເດ້ນີ້. ວ້າໂຕ ທຳມະດາ. ລະວັງ ໂອ້ ຄຳນ້ອຍ ໂອ້ ພວກ ຄຳນ້ອຍບໍ່ນີ້? ໂອ້ ພວກເກົ່າສາວລີແລ້ວ. ໂອ້ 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 ຄຳນ້ອຍບໍ່ນີ້? ແມ່ນ ແມ່ນ ແມ່ນ. ໂອ້ ຫາກະເຫັນເທື່ອແລກໄດ໋ຄຳນ້ອຍນີ້ໄດ໋. ສະບາຍດີ. ສະບາຍດີ ສະບາຍດີ. ເຮົາມາສາມສີ່ເທື່ອບໍ່ເຫັນຄຳນ້ອຍຈັກເທື່ອໃດ໋. ລູກຈະໄປປະເທດໄທເດ້. ໂອ້ ຊິໄປປະເທດໄທ. ໄປໄກແທ້. ຄືໄປໄກແທ້? ຊອກໂອນ. ໄປຊອກໂອນ. ໂອ້ໂຫ ດຽວອ້າຍຈອດລົດກ່ອນ. ໄປ ມາກິນດອງເມຍ ມາກິນດອງເມຍເກົ່າບໍ່? ໄປດີ ອັນ ເມຍເກົ່າເດ້. ເມຍເກົ່າບໍ່? ຜູ້ໃດລູກເຈົ້າຫະ? ບໍ່ ອີພໍ່ອຸ່ນນ້ຳເອົາເລີຍ. ດຽວອ້າຍໄປຈອດລົດກ່ອນ. ດຽວອ້າຍໄປຈອດລົດກ່ອນ. ເມົາແລ້ວ ຄຳນ້ອຍກໍໄດ້ເມົາຄູ່ມື້. ຕ້ອງແມ່ນຊຽນຢູ່ແລ້ວ. ຊຽນເມົາເນາະ ຄຳນ້ອຍ. ແຕ່ເຂົາມັກກັບຕົວເມົານີ້ເນາະ. ມັກແຕ່ຕົວເມົາ ມັກກິນເຫຼົ້າ. ໂອ້ຍ ຍອມຕົວນີ້ນີ້ແຫຼະ. ຈອດນີ້ຊິບໍ່ຕັນເນາະ. ຕັນກໍຢ່າເນາະ ເຮົາມາຮ່ວມງານດອງນີ້ລະ. ໂອ້ຍ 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 ນົກບໍ່? ອ້າວ ບາດນີ້ ລົງບາດນີ້ ອຶບ ອ້າວ ບາດນີ້ ລົງ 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 ສະບາຍ ໄປ ລົງພີ່ນ້ອງ ບາດນີ້ ຮອດແລ້ວ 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 ໄດ້ບໍ່? ມາ ຮອດແລ້ວເດີ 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 ອ້າຍນ້ອງປ້ອງປາຍ ຮອດແລ້ວຈ້າ. ເປັນຈັ່ງໃດທາງໜ້ານີ້ ຮາກແຕກ ຮາກແຕນ. ໂອ້ຍ ເນາະ ແຂກຄົນມາກິນດອງບໍ່ແມ່ນທຳມະດາເດີ ຍາດຕິພີ່ນ້ອງຝ່າຍເຈົ້າສາວອັນນີ້. ໂອ້ ຊົງຜົມອ້າຍຄຳນ້ອຍນີ້ຄືຫຼໍ່ແທ້ ເບິ່ງດູ ເບິ່ງຊົງຜົມອ້າຍຄຳນ້ອຍນີ້ ໂວ້ວ ຫຼໍ່ແທ້. ມາຍິນດີນຳເມຍເກົ່າເນາະ ເດີ ບໍ່ເປັນຫຍັງ. ຄຳນ້ອຍບໍ່ເປັນຫຍັງ. ຄຳນ້ອຍນະ ຄຳນ້ອຍຄົນເຈົ້າຊູ້. ເຮົາຢູ່ບ້ານ ທີ່ຈິງເບິ່ງນີ້ບໍ່ຄືຄົນປ່າຈັກໜ່ອຍເລີຍເດ້. ບໍ່ ບໍ່ຄືເດ້ ຄັນຕັດຜົມງາມໆນີ້. ໂອ້ຍ ພໍ່ນີ້ຕັດແຕ່ກໍຊ່ຳນີ້ນີ້ກະ ໂອ້ ຊ່ຳນີ້ກໍໄດ້. ດຽວໆ ນີ້ ອ້າຍຕຽງຄຳຖາມນີ້ ເມຍຊິເອົາອັນຜົວໃໝ່ນີ້ເສຍໃຈບໍ່? ໃຈ ກໍໃຈມັນໄປຖ່າຍ. ບໍ່ເສຍໃຈດອກເນາະ ເຮົາໄດ້ ບໍ່ເສຍໃຈເນາະ ເອົາມາແລ້ວເນາະ. ກ່ອນນະ ບຸນນຳກໍເອົາໄດ້ ບຸນນຳກໍເອົາໄດ້. ບຸນນຳບໍ່ເອົາ ບຸນນຳ ບຸນນຳເປັນອ້າຍ ເປັນພໍ່. ເອົາໝາກແຕງ ເອົາມາ ຄຳນ້ອຍເອົາໄປ. ໂອ້ ວ້າໂຕ ໂອ້ ນີ້ນ້ອງນົກ ນ້ອງນົກກໍໄດ້ເຈົ້າພາບໄດ໋ ມື້ນີ້ນ້ອງນົກເປັນເຈົ້າພາບ ເປັນແມ່ເຈົ້າສາວ. ເອົາ ພີ່ນ້ອງເອີຍ ດຽວເຮົາກຽມຂົນເຄື່ອງຂົນຂອງລົງກ່ອນ. ນັ້ນແຫຼະ ບໍ່ເປັນຫຍັງເດີ. ຄື່ອງລົງແລ້ວ ເຄື່ອງໄປກິນດອງ. ໄປ ໄປ ຕຽມໄປກິນດອງແທ້ເຮົາກໍໄດ້. ໂອ້ ອ້າຍນ້ອງປ້ອງປາຍມາຄົບໄດ໋ມື້ນີ້ໄດ໋ພີ່ນ້ອງເອີຍ. ຫອບເຄື່ອງຫອບຂອງມາ. ບ່າວຕຽງກະໄດ້ນຳພາ ໄດ້ນຳພາທຸກຄົນເນາະ ມາຮ່ວມພິທີງານແຕ່ງພີ່ນ້ອງເອີຍ. ສະບາຍດີ. ໂອ້ຍ ນົກງາມແທ້. ສະບາຍດີ. ເອົາ ສະບາຍດີ. ສະບາຍດີ ສະບາຍດີ. ໂອ້ ອັນນີ້ບໍ່ເຈົ້າບ່າວນີ້? ໂດຍ ໂດຍ. ປ້າ ຄ່າດອງແພງຢູ່ບໍ່? ຄ່າດອງເຈົ້າສາວນີ້? ກໍບໍ່ແພງປານໃດ. ບໍ່ແພງປານໃດເນາະ. ຈັກແສນນະ ຈັກພັນນະ? ບ່າວສຸກເອົາໃຫ້ 2000 ລືມສັນຍາຈ້ອຍເນາະ. ປ້າໂທ້ ບ່າວສຸກອຸດສ່າໃຫ້ 2000 ຄ່າໝັ້ນຄ່າໝາຍແຕ່ກ່ອນ. 999,999 ໂດຍ ກີບ. ໂອ້ ງາມ ງາມ ງາມ. ດຽວບ່າວຕຽງຖາມອັນນີ້ ບ່າວຕຽງກະມາຢູ່ ມານຳສະເໜີວິຖີຊີວິດຂອງຊົນເຜົ່າຕອງເຫຼືອງນີ້ 3-4 ປີລະ. ໂດຍ ໂດຍ. ຖາມຈາກໃຈລູກຜູ້ຊາຍເດີ. ໂດຍ. ຮັກສາວລີແທ້ບໍ່? ຮັກຈິງແທ້ຈິງ. ຮັກແທ້ໆເນາະ. ຮັກຈິງ. ຊິເອົາເປັນເມຍແທ້ໆເນາະ. ໂດຍ ໂດຍ. ຊິດູແລ. ໂດຍ. ສັນຍາກັບບ່າວຕຽງໄດ້ຢູ່ເນາະ. ແມ່ນ. ວ່າຈະດູແລສາວລີ ໂດຍ ກັບລູກ. ບໍ່ຕິບໍ່ທີ່ວ່າເພິ່ນມີລູກສອງລູກສາມ? ໂອ້ ບໍ່ຕິ. ໂອ້ ຫວ່ານແຫຖືກປາໄຂ່ເນາະ. ບໍ່ ເຂົາບໍ່ຕິ. ເອົາເມຍໃໝ່ກໍໄດ້ລູກສາມຄົນ. ໂອ້ ເຂົ້າເລີຍ. ປ້າໂທ້ ຄັກໆໆໆ ແບບຊີ້. ໂອ້ ດີໃຈນຳເດີ ດີໃຈນຳ. ຊື່ແນວເລີກໍ? ຊື່ແນວເດີ? ຊື່ນ້ອງຊື່ທອງໄລເຈົ້າ. ທອງໄລ. ໂດຍ. ໄດ້ເຫັນຄລິບບ່າວຕຽງຄຳຢູ່ບໍ່? ໂອ້ຍ ນ້ອງຕິດຕາມຕະຫຼອດ. ນັ້ນ ແນວນັ້ນລະບໍ່? ບັດນີ້ແຫຼະ ໄດ້ມາເປັນແກ້ວດອງກັນແລ້ວບັດນີ້ເນາະ. ໂດຍ ໂດຍ. ເປັນອ້າຍເປັນນ້ອງກັນແຫຼະບັດນີ້. ໂດຍ. ດີໃຈນຳ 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 ແລ້ວກະດີໃຈນຳສາວລີທີ່ ຄັນຊິວ່າແລ້ວກະ ທີ່ໄດ້ ເຂົາເອີ້ນວ່າຄູ່ຊີວິດເນາະ. ໂດຍ ໂດຍ. ທີ່ໄດ້ຄົນທີ່ຈະມາໃຊ້ຊີວິດຮ່ວມ ກະຢ່າງນ້ອຍກະ ເພິ່ນກະຊິມາສ້າງມາສາ ມາຊ່ອຍພັດທະນາຊົນເຜົ່າຕອງເຫຼືອງ. ໂດຍ ໂດຍ. ຮ່ວມກັບບຸນນຳ. ໂດຍ. ກັບນ້ອງບຸນນຳ. ໂອ້ ມີຄຳນຳບໍ່ຄ່າດອງນີ້? ບໍ່ມີ. ບໍ່ມີຄຳເນາະ ມີແຕ່ໃນຄໍນີ້ລະ ປົດໃຫ້ເລີຍ. ໂດຍ ໄດ້ ບໍ່ເປັນຫຍັງ. ບໍ່ເປັນຫຍັງເນາະ. ເອົາ ຢູ່ໃສສາວລີ ໄປໃສ? ແຕ່ງໜ້າເຫັນໄດ້ອ້າຍ. ໂອ້ ແຕ່ງໜ້າ. ໂອ້ ໄປເບິ່ງກ່ອນ ໄປ ພາໄປເບິ່ງເຈົ້າສາວເດ້ ໄປ. ໂອ້ ເຈົ້າບ່າວ ໂອ້ ເຮັດຫຼໍ່ໆ ເຈົ້າບ່າວນີ້ ວ້າໂທ້ ໂອ້ ມື້ນີ້ຫອມແກ້ມໃຫ້ບ່າວຕຽງຄຳເບິ່ງແດ່ເດີ. ໂດຍເຈົ້າ ໂດຍ. ຫອມແກ້ມເຈົ້າສາວໃຫ້ເບິ່ງແດ່ເດີ. ໂດຍ ໂດຍ. ຫອມແກ້ມອອກສື່ແດ່. ໂດຍ. ໂອ້ ສາວລີບໍ່ນີ້? ບໍ່ແມ່ນຕິ ສາວລີ ອັນນີ້ບໍ່ແມ່ນດອກ. ສາວລີ. ບໍ່ແມ່ນ ສາວລີ ບໍ່ແມ່ນຕິ. ໂອ້ ລືມອ້າຍສຸກແລ້ວ ອ້າຍສຸກອົກຫັກແລ້ວ. ຄ່າດອງ 2000 ກີບ ແຕ່ເມື່ອກ່ອນນີ້ລືມສັນຍາຈ້ອຍ ໄດ້ 999,000 ເນາະ. ໂດຍ ໂດຍ. 999,900 ວ້າ ຄ່າດອງ 2000 ຮຽບຮ້ອຍ ບ່າວສຸກອົກຫັກ. ໂອ້ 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 ກົດໄດ້ບໍ່? ໂອ້ໂທ້ ໄດ້ເນາະ. ຈຸບແດ່ໄດ້ບໍ່? ໄດ້. ໂອ້ ຫອມແທ້ເວີຍ ມາແຕ່ອັນພາກໃຕ້ເຮົານີ້. ແມ່ນບໍ່ ສາວລີແທ້ບໍ່ນີ້? ແມ່ນໆ. ວ່າອ້າຍເປັນ ມື້ນີ້ນີ້ອ້າຍເປັນຕາກ້ອງໃຫ້ຄັ້ງແລກແລ້ວເນາະ. ມື້ນີ້ມີອັນຮັກສາມເສົ້າ ຮັກສາມເສົ້າ ເຮົາສາມຄົນ. ບ່າວສຸກກໍມານີ້ ແມ່ນ ແລ້ວກໍຄຳນ້ອຍກໍຈັກ ຜົວເກົ່າອີກ ມາອີກ. ເອົ້າ ຂໍເມົາວັນນ້ອງແຕ່ງ ຂໍເມົາວັນແຕ່ງ. ໂອ້ ດີໃຈ ໂອ້ ພີ່ນ້ອງເອີຍ. ສາວລີນີ້ຫັກອົກໄປສອງຄົນໃນງານດຽວກັນ ບໍ່ແມ່ນທຳມະດາເດີ. ຄ່າດອງ 2000 ກີບນະ ລືມແລ້ວເນາະ. ເນາະ. ປ້າ ໄປເບິ່ງຄລິບເກົ່າກໍຍັງມີຢູ່ເດີ. 999,900 99,000. ໂອ້ ພີ່ນ້ອງ ເບິ່ງ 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 ເບິ່ງ. ອັນນີ້ເປັນເງິນຄ່າດອງເພິ່ນ. ເງິນຄ່າດອງ ເບິ່ງເລກຫຍັງວະ ຊິອອກ. ໂອ້ຍ ດຽວໄປຍ້າຍເຂົາເຈົ້າກ່ອນ. ຢູ່ໃສ? ກຽມ ກຽມ ເພາະມັນຢ້ານຊິລືມຫຼາຍວຽກ. ຈັກໂມງ ອັນ ກິນເຂົ້າແລ້ວ. ກິນແລ້ວ ກິນ ບໍ່ໄດ້ກິນປານນີ້ເລີຍ. ບໍ່ກິນກໍໄດ້ດອກ ແນວຍາດຜູ້ໃຫຍ່. ຍາດຜູ້ໃຫຍ່ບໍ່ກິນກໍໄດ້. ຖືໄມຂຶ້ນໄປປະກາດ ແຂກງຽບສະຫງັດ ຈັດງານ ໃຫ້ສົມສັກສີ ເຈົ້າບ່າວເຈົ້າສາວ ກ້າວຂຶ້ນສູ່ເທິງເວທີ. ເຈະ ສາວລີຫົວລະ. ເພິ່ນອັນ ໂອ້ຍ ມື້ນີ້ແຫຼະເນາະ ໜານຟັກຊີ ຊິໝຸ່ນອຸ້ຍປຸ້ຍ ເພິ່ນວ່າ. ສາວລີງາມເປັນພິເສດເດີມື້ນີ້. ໂອ້ ຊ່າງແຕ່ງໜ້ານີ້ມາຈາກໃສ? ມາຈາກແຂວງເລີຍບໍ? ບ້ານນີ້ເລີຍ. ຄືບໍ່ເຄີຍເຫັນ. ບໍ່ທຳມະດາພີ່ນ້ອງ. ເອົາ ດຽວເຮົາໄປເບິ່ງທັງພາຂວັນເນາະ ທັງພາຂວັນ ທັງຫຍັງ. ໃສອັນຍາດຕິພີ່ນ້ອງທາງເຈົ້າບ່າວນີ້ ແມ່ນບໍ່ນີ້? ແມ່ນເບິດບໍ່ນີ້? ສະບາຍດີ ສະບາຍດີ. ໂດຍ ຂໍອະນຸຍາດສອບຖາມແດ່ເດີ. ກະບ່າວຕຽງກະມາໃຊ້ຊີວິດຮ່ວມກັບເພິ່ນນີ້ກໍຫຼາຍປີແລ້ວແຫຼະ. ຕິດຕາມສາວລີມານີ້ກໍຫຼາຍແລ້ວເນາະ ຕັ້ງແຕ່ຢູ່ປ່າຢູ່ດົງພຸ້ນແຫຼະ. ອອກຈາກອັນພຸ້ນມາຈັກອັນ ຈັກມື້ວະ? ມື້ໜຶ່ງເຕັມໆ 12 ຊົ່ວໂມງຂັບລົດມາ. ແມ່ນໆ ມາແຕ່ພາກໃຕ້ ເພື່ອ ແມ່ນ. ໂດຍ ອັນນີ້ຂໍອະນຸຍາດຖາມຄວາມຮູ້ສຶກ ຖາມອັນນັ້ນແດ່ວ່າ ດີໃຈ ຫຼືວ່າຄິດແນວໃດບໍ່ ທີ່ໄດ້ອັນນ່າ ແບບວ່າເປັນແກ້ວເປັນດອງກັບພີ່ນ້ອງຊົນເຜົ່າຕອງເຫຼືອງແບບຊີ້ຫັ້ນນະ? ດີໃຈຫັ້ນແຫຼະ ພູມໃຈທີ່ສຸດເລີຍ ໃຫ້ເປັນແກ້ວເປັນດອງກັບເຜົ່າຕອງເຫຼືອງນີ້. ໂອ້ ຄືຖືວ່າບໍ່ໄດ້ລັງກຽດ ຄືຄົນອື່ນວ່າເປັນຄົນປ່າຄົນດົງອີ່ຫຍັງເນາະ. ບໍ່ໄດ້ລັງກຽດອີ່ຫຍັງດອກ. ພູມໃຈທີ່ວ່າໄດ້ມາຕົກຊີວິດແບບນີ້ເນາະ. ແບບວ່າເຮົາກໍເປັນຄົນທຸກຄົນຈົນຊີ້ນະ ຄອບຄົວ ເຈົ້າ ເຮົາກໍທີ່ເພິ່ງເຮົາກໍບໍ່ໄດ້. ເຈົ້າ. ແມ່ນ. ອໍ ໂຕໃຜໂຕມັນ ໂຕໃຜໂຕມັນ. ເຮັດແນວໃດຊັ້ນເນາະ. ຢູ່ບ່ອນຫ່າງໄກສອກຫຼີກແດ່ຊີ້ນະ. ເອົາ ກະດີໃຈທີ່ໄດ້ຍິນແບບນີ້ພີ່ນ້ອງເອີຍ. ບ່າວຕຽງຄຳກໍຄິດວ່າ ໂອ້ ເຮັດອັນໃດຄົນປ່າຄົນດົງນີ້ກໍຊິມີຜູ້ອັນນັ້ນບໍ່ ມີຫຍັງບໍ່ຫັ້ນນະ ແຕ່ກໍເພິ່ນກໍຮັບໄດ້ເນາະ. ໄດ້ຍິນແຕ່ເພິ່ນວ່າບ່າວຕຽງ ບ່າວຕຽງ ວັນນີ້ເຫັນຕົວຈິງ ເຫັນຕົວຈິງຫຼໍ່ຢູ່ເນາະ. ນານ ໂອ້ຍ ຕ້ອງເຕະເຂົ້າໂກຕົວເອງໂລດແລ້ວພີ່ນ້ອງເອີຍ. ບ່າວຕຽງ ບ່າວຕຽງ ອັນນີ້ ຕຽງຄຳນາກາຍ ທີ່ວ່າມາ ຄັນຊິວ່າແລ້ວກໍມາບຸກເບີກແຫຼະ ຊົນເຜົ່າຕອງເຫຼືອງນີ້ ບຸກເບີກ ທີ່ວ່າພານ້ອງບຸນນຳ ເລີ່ມນຳສະເໜີເລື່ອງລາວຂອງຕອງເຫຼືອງ ໃຫ້ແມ່ນບ່າວຕຽງແຫຼະ ພາເພິ່ນເຮັດ ພາເພິ່ນສ້າງ. ເອົາ ໄປກ່ອນ ໄປເບິ່ງຫຼາຍຄົນຫຼາຍພື້ນທີ່ກ່ອນເດີ. ໂອ້ ໄປສຳພາດຜົວເກົ່າສາວລີກ່ອນ. ເອົາ ພີ່ນ້ອງເອີຍ ກະມື້ນີ້ນີ້ມີຮ້ອງໄຫ້ກັນສອງຄົນນະ. ທັງບ່າວຄຳນ້ອຍນີ້ກະອົກຫັກນີ້ ບ່າວສຸກກະອົກຫັກນີ້ ຍ້ອນສາວລີເລີຍໄດ໋. ດຽວເຮົາໄປເລາະເບິ່ງທີມງານກ່ອນ. ດຽວມີທີມງານຢູທູບຈາກແຂວງໄຊຍະບູລີເຮົານີ້ແຫຼະ ມີທ່ານໜຶ່ງທີ່ບ່າວຕຽງຄຳກໍໄດ້ເບິ່ງຄລິບເພິ່ນຢູ່. ດຽວເຮົາຊິໄປຫາເພິ່ນຈັກໜ້ອຍເນາະ. ໂອ້ຍ ເປັນໃດ ຍາດຜູ້ໃຫຍ່ນີ້ຄືຍັງບໍ່ທັນໄດ້ແຕ່ງໂຕເລີຍ. ນີ້ທາງພີ້ກຳລັງແຕ່ງກິນ. ສະບາຍດີ ສະບາຍດີ. ໂອ້ ບໍ່ຮູ້ດີໃຈເລີຍ. ເຮັດຫຍັງກິນນີ້? ແກງຫຍັງກໍ? 3 ປີ 4 ປີ. ອັນນີ້ພະແນກແມ່ຄົວ ແມ່ຄົວກໍຕຽມອາຫານການກິນຕ້ອນຮັບແຂກເນາະ ຕ້ອນຮັບແຂກຮັບຄົນພີ້ ທາງພີ້. ໂອ້ ຄືຕິດດາວຫຼາຍແທ້ທາງນີ້. ສະບາຍດີ ເຖົ້າຈັນ ສະບາຍດີ. ໂອ້ ດີໃຈບໍ່ທີ່ໄດ້ມີງານດອງ? ເຄີຍມີບໍ່? ເຄີຍມີງານດອງບໍ່? ໂອ້ ເຄີຍມີບໍ່? ດຽວໄປພົບກັບທີມງານ ພີ່ນ້ອງ ທີມງານຢູທູບ ທີ່ເພິ່ນຊ່ອຍກັນເຮັດ ຊ່ອຍກັນສ້າງຢູ່ໝູ່ບ້ານເຜົ່າຕອງເຫຼືອງນີ້ເນາະ. ດຽວເຮົາໄປເລາະເບິ່ງ. ໂອ້ ມີຕູ້ອີກເດ້. ສະບາຍດີທີມງານທຸກຄົນ ສະບາຍດີ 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 ສະບາຍດີ. ພີ້ທາງນີ້ນຳເນາະ. ສະບາຍດີ ຄືເຄີຍເຫັນເນາະຜູ້ນີ້ນະ. ຄືເຄີຍເຫັນຢູ່ເນາະ. ເຫັນຢູ່. ແມ່ນອ້າຍກີ້ແກ້ວບໍ່ເນາະ? ແມ່ນແຫຼະ ແມ່ນແຫຼະ. ໂອ້ ແມ່ນບໍ່? ປ້າ ຜູ້ຫຼໍ່ປານນີ້ພຸ້ນນະ. ໂອ້ ປ້າໂຕ ອັນນີ້ກະໜຶ່ງໃນທີມງານຄຸນນະພາບຂອງນ້ອງບຸນນຳ ພີ່ນ້ອງ ທີ່ຊ່ອຍກັນປົກປັກຮັກສາເນາະ ວິຖີຊີວິດຊົນເຜົ່າຕອງເຫຼືອງໄທເຮົາຢູ່ແຂວງໄຊຍະບູລີ ກະໜ້າຈະເປັນ ຄັນຊິວ່າ ນອກຈາກອັນລຸ້ນແລກທີ່ບ່າວຕຽງຄຳເຂົ້າມາເນາະ ແລ້ວກະຜູ້ທີ່ສັນສ້າງ ຫຼືວ່າສືບຕໍ່ການເຈດຕະນາໃນການສ້າງຊີວິດຊົນເຜົ່າຕອງເຫຼືອງ ກະຊິແມ່ນມີອ້າຍກີ້ແກ້ວນີ້ຄົນໜຶ່ງ ແລ້ວກະມີຜູ້ໜຶ່ງອີກ ຊື່ແມ່ນຫຍັງກໍ ສັກຈຶກບໍ່? ສັກຈຶກ. ແລ້ວກະຊິອັນນ່າ ດົນໆໄດ້ມາເທື່ອໜຶ່ງລະ ດົນໆ ເພາະວ່າ ເພິ່ນໄປຮັບໜ້າທີ່ໃໝ່. ໂອ້ ໄປເຮັດເປັນໄກນຳທ່ຽວ. ໂອ້ ກະຍັງມີສ່ວນຢູ່ ເພາະວ່າຢ່າງໜ້ອຍໄກນຳທ່ຽວນີ້ ສະຖານທີ່ນີ້ ຊົນເຜົ່ານີ້ກະໜ້າຈະເປັນຊົນເຜົ່າອະນຸລັກ ທີ່ລາວໄດ້ໄປເຜີຍແຜ່ວ່າໃຫ້ອັນນັ້ນ ແມ່ນໆ ລາວກະສາມາດໂຄສະນາເຂົາເຈົ້າມາທ່ຽວໄດ້ຫຼາຍ ຫຼາຍຄົນແລ້ວໃດ ຄົນຕ່າງປະເທດເດ້. ດີໆໆ ຊ່ອຍກັນ ທີມງານໄທເຮົາ ພີ່ນ້ອງເອີຍ. ບ່າວຕຽງໄປຍຸກແລກແມ່ນຢູ່ປູ້ນ ຍ່າງໄປເປັນມື້ພຸ້ນລະ ຂຶ້ນໄປ. ແມ່ນລະ ໄກ. ໄປຊ້ຳບັດລືມເຂົ້າກິນອີກ. ຂຸດເຜືອກຂຸດມັນ. ໂອ້ ພີ່ໆ ເອົາມາພີ່ ເອົາມາພີ່ກ່ອນເດີ ແກ້ວເດີ. ສະບາຍດີ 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 ໂອ້ ສະບາຍດີທ່ານຜູ້ຊົມເນາະ. ບໍ່ຄິດວ່າ ຈະມີມື້ນີ້ ແລະກໍບໍ່ຄິດວ່າພວກເຮົາຈະມາຢູ່ຈຸດນີ້. ແລ້ວກໍບໍ່ຄິດອີກວ່າຊິມີງານດອງຂອງຊົນເຜົ່າຕອງເຫຼືອງ. ໂອ້ ທັງທີ່ບໍ່ມີສຳມະໂນຄົວຕົວເລກຫຍັງເທື່ອ ເດີ. ພວກເຮົາເຄີຍເຂົ້າໄປສຳຫຼວດງວດແລກ ຄືແລກໆເລີຍຄືປະຊາກອນກັບລາຍຊື່ ໂດຍ ທີ່ສອງອ້າຍນ້ອງພວກເຮົາເຂົ້າໄປຊ່ວງນັ້ນເນາະ ແລ້ວກະ ແມ່ນໆ ສຶກສາເວົ້າເລື່ອງການຍົກຍ້າຍ ສາເຫດການຍົກຍ້າຍ ສາເຫດການເກີດ ສາເຫດການຕາຍ ແລ້ວກະຈົນສຶກສາເຖິງຄວາມສ່ຽງທີ່ຈະສູນພັນ. ແມ່ນ ເວົ້າຊັ້ນຊະ. ແມ່ນ. ຕາຍກະເຫັນແລ້ວເນາະ. ແມ່ນ. ເກີດກະເຫັນແລ້ວ ແລະ ມື້ນີ້ມາເຫັນງານແຕ່ງ. ແມ່ນ. ໂອ້ ດີໃຈ ດີໃຈ. ບ່າວຕຽງຄຳນີ້ 12 ຊົ່ວໂມງໄດ້ຂັບລົດມາ ພີ່ນ້ອງ ແບບບໍ່ໄດ້ພັກເລີຍ. ຂອບອົກຂອບໃຈນຳອ້າຍນຳພີ່ ແລ້ວກະທາງບ່າວສຸກເນາະ ທີ່ໄດ້ສະຫຼະເວລາອັນມີຄຸນຄ່າເຂົ້າມາເບິ່ງຜົນງານຂອງພວກເຮົາທີ່ຢາກໃຫ້ມັນເກີດເນາະ ແລ້ວກະຢາກໃຫ້ມັນສຳເລັດ. ແຕ່ວ່າມາມື້ນີ້ກະແມ່ນການມາສະແດງຄວາມຍິນດີນຳສາວລີ ແລ້ວກະຜົນສຳເລັດທີ່ພວກເຮົາໄດ້ຕັ້ງໃຈ. ກະບໍ່ຄິດ ພີ່ນ້ອງເອີຍ ກະຈາກທີ່ວ່າເມື່ອກ່ອນຢູ່ໃນປ່າ ກະເພາະວ່າຍ້ອນວ່າມີອ້າຍນີ້ແຫຼະແນະນຳທຸກຢ່າງທີ່ທິດແຫ່ງທາງ ຄຽງຄູ່ກັບພາກລັດຂັ້ນເທິງທຸກຂັ້ນ ທຸກ FC ທີ່ຕິດຕາມເປັນກຳລັງໃຈ ຈົນມີມື້ນີ້ ກໍຫຼາຍພາກສ່ວນຮ່ວມກັນ ຖືວ່າເປັນໝາກຜົນສຳເລັດຂອງໝົດທຸກຄົນເລີຍ. ມີສ່ວນຮ່ວມນຳກັນ ພີ່ນ້ອງເນາະ. ແລ້ວກໍຈຸດດີທີ່ມີງານແຕ່ງໃນມື້ນີ້ນີ້ ບົ່ງບອກເຖິງວ່າຈະມີການ ເຂົາເອີ້ນວ່າບໍ່ມີລະຄຳວ່າສູນພັນ. ແມ່ນໆ. ເພາະວ່າມີ ຄືງານແລກຂອງຊົນເຜົ່າເລີຍ ທີ່ມີການແຕ່ງງານ ມີການເປັນຄອບຄົວຄັກແນ່ລະ. ແມ່ນ. ເນາະ ແລ້ວກໍໄປສຳພາດເພິ່ນ ມື້ກີ້ນີ້ເພິ່ນຊື່ຫຍັງເກາະ? ທອງໄຫຼ. ຊື່ເມຍເກົ່າຊ້ຳ. ທອງໄຫຼ ທອງໄຫຼ. ຖາມເພິ່ນວ່າ ມັກແທ້ບໍ່? ມັກແທ້ ມັກແທ້ໆ ມາບໍ່ໄດ້ຫວັງຜົນຫຍັງ ຢາກດູແລລູກເຕົ້າ. ເພິ່ນເວົ້າວ່າແມ່ນຫຍັງເກາະ ອັນນ່າ ຫວ່ານແຫເໝືອນຖືກປາໄຂ່ ເອົາເມຍໃໝ່ ກໍໄດ້ລູກສາມຄົນ. ເປະເລີຍແມ່ນບໍ່? ບໍ່ຕ້ອງທຳໃຫ້ຫຍຸ້ງໃຫ້ຍາກ ບໍ່ຕ້ອງລຳບາກ. ຕັກນ້ຳດັງໄຟ. ເອົາ ຕອນນີ້ເຮົາກຳລັງ ທີມງານພວກເຮົາກໍກຳລັງກະກຽມສະຖານທີ່ ພີ່ນ້ອງ ຢູ່ໝູ່ບ້ານເຝົ້າຕອງເລື່ອງ ກະກາງເຕັນເນາະ. ເຕັນນີ້ໜຶ່ງ ອີກຢ່າງອ້າຍ ກໍຖືວ່າດີໃຈທີ່ວ່າງານຄັ້ງນີ້ກໍເປັນເຮັດໃຫ້ເຂົາເຈົ້າຮູ້ຈັກຮີດຄອງປະເພນີ. ເພາະວ່າຕໍ່ໄປໃຜຈະເອົາກັນ ສົມມຸດວ່າຢູ່ໃນປ່າກໍຕ້ອງໃຫ້ມັນມີຮີດມີຄອງ. ບໍ່ໃຫ້ມັນວ່າເອົາກັນ ຢາກເອົາກໍເອົາ ຢາກປະກໍປະ ຄືທີ່ມັນວ່ານະ ແບບບໍ່ມີຮີດຄອງປະເພນີອັນດີງາມ. ໃຫ້ຮຽນຮູ້ເນາະ ໃຫ້ຮຽນຮູ້ ໃຫ້ມາຢູ່ອັນແບບລາວໆ. ແມ່ນ. ວັດທະນະທຳ ຮີດຄອງ. ນ້ອງຈັ່ງຊີ້ເດ້ ນ້ອງຊິຂໍອະນຸຍາດໃສ່ເສື້ອພື້ນນີ້ ແລ້ວກໍຊົງຍາວ ເພາະວ່າ ແລ້ວກໍທຸກຢ່າງໃນມື້ນັ້ນທີ່ວ່ານ້ອງ ຕັດສິນໃຈເຂົ້າໄປຫາເຂົາເຈົ້າຫັ້ນນະ. ຫຼັງຈາກທີ່ພວກເຮົາປຶກສາຫາລືກັນ ນ້ອງເຂົ້າໄປ ນ້ອງຈະໃສ່ ບາງຄົນກໍຈະວ່າ ອ້າວ ຫຍັງໃສ່ເກີບແຕະ ຍັງໃສ່ຊຸດສີດຳ ແລ້ວກໍໃສ່ຊົງແບບ ດີແລ້ວ ອ້າຍບໍ່ນຸ່ງເສື້ອຕາກະໂຫຼຜືນເກົ່າຫັ້ນມາເນາະ. ເພາະວ່າເປັນສັນຍະລັກ ເປັນເອກະລັກຂອງນ້ອງ ເພາະວ່າ ດີແລ້ວ ນ້ອງຈະຮັກສາຫັ້ນນະ. ດີ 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 ດີ. ເອົາ ຕອນນີ້ອັນນ່າ ມາມ່ວນຊື່ນຢູ່ນີ້ນີ້ ວົງດົນຕີໃດນີ້? ວົງດົນຕີໜຸ່ມໂຊກໄຊ ໜຸ່ມສະຕູດິໂອ. ໂຊກໄຊບໍ່? ໃສຜູ້ໃດເຈົ້າຂອງວົງນີ້? ອັນນີ້ ໃສຜູ້ໃດ? ນີ້ອາຈານບຸນທັນ. ສະບາຍດີ ສະບາຍດີ ອາຈານທັນເນາະ. ສະບາຍດີ ເປັນທາງການເນາະ ກະໄດ້ເຫັນຢູ່ ວົງດົນຕີນີ້ກະ ບ່າວຕຽງຄຳກະໄດ້ເຫັນທາງໂຊຊຽວ ທາງອັນນັ້ນຢູ່ເນາະ. ຄືວ່າທີ່ບຸນນຳເຮັດຊ່ອງໂຕໜຶ່ງຫາ ຂອງໂຕໃດ? ໂຕນີ້ແມ່ນບໍ່? ໂຕນີ້ແຫຼະ ແມ່ນ. ວົງດົນຕີນີ້ແມ່ນບໍ່? ແມ່ນ. ໂອ້ ພວກເຮົາເປັນທີມງານດຽວກັນອີກແລ້ວນີ້. ໂອ້ ບັດນີ້ໄດ້ມາສຳພາດ. ເອົ້າ ບ່າວຕຽງຊິຮ້ອງເພງບໍ່ເປັນເດີ ຊິຮ້ອງເພງບໍ່ເປັນປານໃດ. ເພາະວ່າລືມເນື້ອຕະຫຼອດ. ເຂົາຊວນນຳກັນອ້າຍ ເນາະ. ລືມເນື້ອ ລືມເນື້ອຕະຫຼອດ. ມື້ນີ້ວາງແຜນໃຫ້ອ້າຍເດີ ໃຫ້ເຈົ້າບ່າວຫອມແກ້ມເຈົ້າສາວເດີ. ໄດ້. ຕ້ອງວາງນຳເຈົ້າໂຄສົກເດີ. ໃຫ້ໂຄສົກເປັນຜູ້ຈັດການໃຫ້. ຖ້າເບິ່ງ ມັນອັນນັ້ນແຫຼະ ໃຫ້ເຈົ້າບ່າວຫອມແກ້ມເຈົ້າສາວຊີ້ນະ. ດຽວເຮົາວາງແຜນໄວ້ກ່ອນພີ່ນ້ອງ. ເອົາ ດຽວຈັ່ງໃດກະລໍຕິດຕາມເບິ່ງພິທີສູ່ຂວັນ ແລ້ວກະການຈັດງານແບບລາວໆ ໃຫ້ພີ່ນ້ອງຊົນເຜົ່າຕອງເຫຼືອງເບິດທຸກຄົນໄດ້ຮັບຮູ້ ເຫັນເຖິງວັດທະນະທຳອັນດີງາມຂອງລາວເຮົາວ່າເຮັດແບບໃດ. ດຽວລໍຕິດຕາມເບິ່ງພີ່ນ້ອງ. ກ່ອນໄປເນາະພີ່ນ້ອງນີ້ ໂອ້ ອັນນີ້ເປັນເຄື່ອງສຽງຂອງວົງດົນຕີ. ອັນນີ້ຊຸດທີ່ເອົາມາໃສ່ຄີບອດບໍ່ ຫຼືວ່າເປີດ? ໃສ່ຄີບອດ. ອັນນີ້ມັນມີຫຍັງແດ່ນີ້ ຊ່ອຍແນະນຳແດ່. ອັນນີ້ເພິ່ນເອີ້ນອີ່ຫຍັງອັນນີ້? ມິກເຊີ. ມິກເຊີ. ມິກເຊີນີ້ມັນເປັນລຸ້ນຂອງຕົວໃດຕົວນີ້? ແອລໂຕ. ອໍ ນີ້ເນາະ ແອລໂຕ 122. ແອລໂຕ 122 ເນາະ. ມັນມີຈຸດພິເສດອັນໃດຕົວນີ້? ສຽງມັນ ສຽງມັນໂອເຄຢູ່ເນາະ. ຕົວນີ້ເດ ເພິ່ນເອີ້ນວ່າອີ່ຫຍັງຕົວນີ້? ເປັນພາວເວີແອມ. ມັນຄືຫຼາຍອັນແທ້. ອັນນີ້ອີກແມ່ນຫຍັງອັນນີ້? ເປັນແທ່ງຂອງໄມ. ຂອງໄມ. ຕົວລຸ່ມຫັ້ນກະເປັນປລັກໄຟສີຂາວ. ປລັກໄຟ. ແມ່ນ. ຕົວນີ້ເດ? ຕົວນີ້ກະເປັນແອມຄືກັນ ແລ້ວໂຕເທິງຫັ້ນມັນເປັນຄອດດິຈິຕອນເນາະ. ຄອດມາລານີ. ແລ້ວຕົວນັ້ນເປັນໝໍ້ຍົກໄຟ. ອໍ ຄືມື້ນີ້ນີ້ເຮົາໃຊ້ຕູ້ຈັກປາກ? ສີ່ປາກ. ແມ່ນ ຝາກລະສີ່ປາກ. ຝາກລະສີ່ເນາະ. ຕົວນີ້ຈະເປັນພື້ນແມ່ນບໍ່? ແມ່ນ ເປັນກະແທກ. ກະແທກ. ຕົວນີ້ເດ? ສຽງກາງ. ສຽງກາງແຫຼມ. ສຽງກາງກັບແຫຼມ. ແມ່ນ. ອໍ ກາງກັບແຫຼມນີ້ຢູ່ໜ່ວຍໜຶ່ງ. ຄືວ່າແບ່ງຝາກກັນອັນນີ້ເລີຍເນາະ ແບ່ງເຄິ່ງ. ອໍ ຕ້ອງໃຊ້ຕູ້ໜ່ວຍໜຶ່ງ ຕໍ່ກາງຕໍ່ແຫຼມອັນໜຶ່ງ. ແມ່ນ. ມື້ນີ້ດຽວຖ້າລໍຟັງເບິ່ງພີ່ນ້ອງ ວ່າສຽງຈະເປັນແບບໃດເນາະ. ກະຊຸດນີ້ນີ້ຮັບງານຫຼາຍປານໃດນີ້ ຖ້າຮັບງານ? ກະຢູ່ແຖວເຮົານີ້ກະຄືຫຼາຍກະ 3 ຫາ 4 ລ້ານ. 3 ຫາ 4 ລ້ານ. ຖ້າຢູ່ແຖວເຮົາເນາະ ຖືວ່າຊຸດນີ້ເລີຍແມ່ນບໍ່? ແມ່ນໆ. 3 ຫາ 4 ລ້ານນີ້ມີຄີບອດ, ນັກຮ້ອງ. ແມ່ນ. ຄົບ. ຄົບ. ຖ້າເປັນງານມັດແຂນວ່າ ບໍ່ເອົາຄີບອດວ່າຊີ້ນີ້ ຫຼຸດບໍ່? ກະຫຼຸດ ກະອີງຕາມຄວາມເປັນຈິງຄືກັນ. ໄກໆເດ້ເນາະ. ແມ່ນ. ຄວາມລຶ້ງຄວາມເຄີຍ ຄວາມໄກ ຄວາມໄກ. ໂອ້ຍ ຖ້າສົມມຸດວ່າຈ້າງໄປຮອດຄຳມ່ວນນີ້ໄດ້ຢູ່ບໍ່ນີ້? ຈ້າງໄປຄຳມ່ວນໄດ້ບໍ່ນີ້? ສະບາຍດີ. ໂດຍ ສະບາຍດີ ສະບາຍດີ. ຕິດຕາມຢູ່. ອໍ ໂດຍ ອໍ ພໍດີ. ໂອ້ ມື້ນີ້ມາໄກເດ້ ມາແຕ່ຄຳມ່ວນກະ ໂດຍ 12 ຊົ່ວໂມງ ຂັບລົດມາມື້ວານນີ້ ໄກຢູ່ເນາະ. ແຕ່ເບິດມື້ແຫຼະ ອອກແຕ່ເຊົ້າຈົນຄ່ຳ. ດີໃຈພີ່ນ້ອງ. ເອົາ ກໍລໍເບິ່ງ ລໍຕິດຕາມເບິ່ງຢູ່ພິທີສູ່ຂວັນເລີຍ. ກະເປັນງານແລກງານດຽວຂອງຊົນເຜົ່າເລີຍໃດ໋. ແມ່ນ. ແລ້ວກໍບໍ່ເຄີຍເຫັນຢູ່ໃສມາກ່ອນອີກ. ຫຼານນະມາເອົາຢູ່. ບໍ່? ໂອ້ ປ້າ ໂທ້ ເຂົາໂທຫາພີ່ຫານ້ອງມາ. ແລ້ວຄິດແນວໃດ ເຫັນເພິ່ນ ເຫັນຫຼານຊາຍມາເອົາບໍ່ຊີ້ນີ້? ບໍ່ເຫັນຈັກເທື່ອ ເຂົາກໍມາມື້ວານນີ້. ກໍດີໃຈນຳເພິ່ນເນາະ. ກໍມາລົມ ມາລົມ ມາກະລອດບໍ່ວ່າ ກໍຢ້ານມັນບໍ່ລອດຫັ້ນແຫຼະ. ລົມກັນໜ້ອຍໜຶ່ງວ່າມີວ່າ ໄດ້ເພິ່ນວ່າເນາະ. ຄັນໄດ້ແລ້ວຕ່າງຕົນຕ່າງໂຕວ່າຊິເນາະ ລົມກັບລູກກັບ ຫຼານ ຫຼານກະລົມກັບເພິ່ນລະໄດ້ວ່າ ມັກອີ່ຫຼີບໍ່ ມັກແທ້ບໍ່ ເພິ່ນກະໃຫ້ຄຳໝັ້ນສັນຍາ ມັກອີ່ຫຼີແຫຼະ ມັກແທ້ແຫຼະວ່າ ເອົາໄດ້ ຢູ່ໄດ້. ຄັນວ່າເຮັດນັ້ນກະແຮ່ງດີ ແຕ່ເຮົາກະດີໃຈໃນນາມຜູ້ທີ່ອັນນ່າ ຄັນຊິວ່າລະບຸກເບີກຊົນເຜົ່າຕອງເຫຼືອງອອກມາສູ່ສາຍຕາສັງຄົມໂລກ ກະມາມີຜູ້ຊິມາດູແລເນາະ ໂດຍສະເພາະແມ່ນສາວລີ ກະເປັນຄັ້ງແລກໃນຊີວິດ ແລະກະຄັ້ງແລກຂອງຊົນເຜົ່າຢູ່ແຫຼະ ກະດີໃຈນຳເພິ່ນ ກະລຸ້ນຕໍ່ໄປພີ່ນ້ອງວ່າຈະໃຊ້ຊີວິດຢູ່ກັນແບບໃດ ເປັນຈັ່ງໃດ ກະລໍຕິດຕາມເບິ່ງເນາະ ລໍຕິດຕາມເບິ່ງນຳກັນນີ້ແຫຼະ. ພີ້ ທາງພີ້ກະເປັນຈັກປັ່ນໄຟແມ່ນບໍ່? ແມ່ນ. ມັນມີກຳລັງບໍ່? ມັນມີກຳລັງວັດບໍ່? ກຳລັງຕົວນີ້. ແລ້ວອັນ ສົມມຸດວ່າເຮົາປັ່ນໄຟປະມານ 3 ຊົ່ວໂມງນີ້ ກິນຈັກລິດນີ້? ເອົາໄຟຕົວນັ້ນມັນໃຊ້ໄດ້ຢູ່ ບໍ່ຕ້ອງ ເຕັມຖັງອະ ໄດ້ຈັກຊົ່ວໂມງ? ເຕັມຖັງນີ້ເກືອບໝົດມື້ ໝົດມື້ເລີຍເນາະ. ແມ່ນ ກະບໍ່ໝົດອີກ ກະໄດ້ເຕີມ ໄຟບໍ່ແຮງແລ້ວມັນຈະຕັດເອງ. ດຽວໄປນັ່ງເຝົ້າເບິ່ງກ່ອນເນາະ. ກໍຖືວ່າມັນກໍປະຢັດນ້ຳມັນຢູ່ເນາະ. ພຸ້ນກໍໄຟ ພີ້ກໍໄຟ ມັນຢູ່ ມັນ ຖືວ່າຕົວນີ້ນີ້ເອົາໄວ້ຮັບງານສະເພາະບ່ອນບໍ່ມີໄຟຟ້າ. ແມ່ນ ສະເພາະງານນ້ອຍເນາະ ຄັນແມ່ນງານເຄື່ອງໃຫຍ່ກໍໃຊ້ບໍ່ໄດ້ຄືເກົ່າ. ມັນເປັນຈັກນ້ອຍ ແຕ່ວ່າເຮົາໃຊ້ແບບສ່ຳອັນນ່າ ສີ່ປາກ ແປດປາກນີ້ໄດ້ຢູ່ເນາະ. ໄດ້ ໄດ້ຢູ່ ໄດ້ຢູ່ ໄຟບໍ່ມີຕົກ ເພາະວ່າມີໝໍ້ຍົກນຳ. ຖ້າມີແມ່ຍົກນີ້ ບ່າວຕຽງຄຳກໍຄືຊິສະບາຍເນາະ. ການກະກຽມ ກະຄວາມສາມັກຄີຂອງຄົນ ຂອງຍາດຕິພີ່ນ້ອງ ອ້າຍນ້ອງ ພີ່ນ້ອງ ກະຖືວ່າສຸດຍອດແລ້ວເນາະ ເພື່ອງານນີ້ໂດຍສະເພາະເລີຍ. ເຮັດຢູ່ເຮັດກິນ ໂຕ ງານແລກ. ໂອ້ ອ້າຍຄຳນ້ອຍ ອ້າຍຄຳນ້ອຍນີ້ ໂອ້ ອ້າຍຄຳນ້ອຍບໍ່ຄິດຢາກໄດ້ເມຍອີກບໍ່? ບໍ່ ບໍ່ເອົາເລີຍ. ເຮີ້ຍ ບໍ່ເອົາ ເຈົ້າເອົາເລີຍ. ຂ້ອຍມີແລ້ວ. ບໍ່ ເອົາເລີຍ ເອົາເລີຍ ໃຫ້ຂ້ອຍເອົາເນາະ. ເຈົ້າໄດ້ເອົາໂລດ. ໃຫ້ຂ້ອຍເອົາຈັກຄົນ? ສາມ. ໂອ້ໂຫ ມັນຫຼາຍໂພດ ໃຫ້ເອົາຮອດສາມສີ່ຄົນພຸ້ນ. ສີ່ ຫ້າ ສີ່ ແປດ ເກົ້າ ຊາວເອັດ. ໂອ້ ເອົາສາມສີ່ຄົນພຸ້ນນະ. ໂອ້ ມາເບິ່ງດູ ເຈົ້າສາວນີ້ແຕ່ງຫົວໃສ. ໂອ້ ເຈົ້າບ່າວກໍເລີຍມາເຝົ້າ ມາເຝົ້າເຈົ້າສາວຢູ່ຕະຫຼອດ. ປະໃຫ້ຄົນອື່ນຢູ່ໃກ້ເດ້ ກະດັກກະດໍໂພດລະໃດ໋. ແນວໃດກໍເປັນຂອງເຈົ້າຄືເກົ່າແຫຼະ. ໂອ້ ອົກຫັກລະຜູ້ເຈົ້າມາລະ ມາເອົາອັນສາວລີລະອົກຫັກລະ ນ້ອງຊາຍຂ້ອຍຫາ ມາເຝົ້າຈົນ 2 ປີບໍ່ໄດ້ ເຈົ້າມາແປັບດຽວໜຶ່ງເອົາເລີຍ. ໂອ້ຍ ຕາຍແລ້ວ ເປັນນຳຄ່າດອງ 2000 ກີບນາ. ດຽວໆ ສະບາຍດີເດີ ສະບາຍດີ ສາວລີ ສາວລີ ເຈົ້າບໍ່ຢ້ານບ່າວສຸກເສຍໃຈເລີຍເນາະ? ບໍ່ ບໍ່ຢ້ານ ບໍ່ຢ້ານເລີຍ. ແລ້ວບາດນີ້ເຈົ້າເອົາຜົວແລ້ວ ເຈົ້າແຕ່ງງານແລ້ວ ບ່າວສຸກຊິໄດ້ມາຫາເຈົ້າກໍບໍ່ໄດ້ແລ້ວບາດນີ້ ແລ້ວ ໄດ້ນະສາວລີ ພີ່ນ້ອງກັນ ພີ່ນ້ອງກັນ. ພີ່ນ້ອງ ພີ່ນ້ອງນັ້ນໄດ້ມັກແຫຼະ ມາຢາມ ຫຼົງມັກແຫຼະ ເອົາເນາະ ຄັນນີ້ກໍບໍ່ເປັນອ້າຍເຮົາເອົາ. ບອກດູ ບອກບ່າວສຸກດູ ເຮົາເປັນອ້າຍນ້ອງກັນລະຢ່າເນາະ. ອ້າຍສຸກ ອ້າຍສຸກ ເຮົາເປັນອ້າຍນ້ອງກັນເນາະ. ເຮົາອັນນີ້ນ້ອງ ອ້າຍສຸກເປັນອ້າຍ ອີສຸກຫັ້ນເປັນອ້າຍ. ເຮົາເປັນແຕ່ອ້າຍນ້ອງກັນລະຢ່າເນາະ. ຢ່າ ໂອ້ ເຈັບເຕີບຢູ່ເດ້. ໂອ້ຍ ຕາຍແລ້ວ ໄກໂພດເນາະ. ໂອ້ຍ ຄັນເຈີຜູ້ສາວເວົ້າແນວນີ້ນີ້ເຈັບແຮງຂະໜາດເລີຍ. ເຄີຍໄດ້ຟັງບໍ່ເພງ ເທີອາດມີຮ້ອຍເຫດຜົນທີ່ເທີຈະໄປ ເຫັນບໍ່? ທຳມະດາ ສາວລີ ລຽບຮ້ອຍ. ການເປັນເຈົ້າສາວຄັ້ງແລກເນາະ ການແຕ່ງໂຕ ແຕ່ງເປັນເຈົ້າສາວຄັ້ງແລກຂອງສາວລີ ແລ້ວກະອາດຈະເປັນຄົນດຽວຂອງຊົນເຜົ່າຕອງເຫຼືອງທີ່ ໄດ້ຮຽນຮູ້ວັດທະນະທຳແບບນີ້ເນາະ. ຄັນຢາກເຫັນແບບນີ້ນີ້ ກໍຊິລໍອີກປະມານ 10 ປີ ເດັກນ້ອຍນັ້ນໃຫຍ່. ນີ້ ຄືມາແລ້ວ. ໂອ້ ຄືບໍ່ ນ້ອງຈອມໃຈແມ່ນບໍ່? ຄືບໍ່ເຂົ້າໂຮງຮຽນລູກ? ມາພີ້ ມາພີ້ ອ້າຍຕຽງຄຳຖາມແດ່ມາ. ມາ ອ້າຍຕຽງຄຳຖາມແດ່ໄວ້. ໄປ ນີ້ນ້ອງຈອມເອີຍ ນ້ອງຈອມ ເປັນຫຍັງນ້ອງຈອມຈັ່ງອັນມາຢູ່ພີ້ອີກລູກ? ຄືບໍ່ຮຽນໜັງສື? ຮະ? ຢາກມາຢາມແມ່ລີບໍ່? ເອົາ ເອົາລະຂະໜົມເຮຍ. ເປັນຫຍັງລູກຈັ່ງອັນມາຢູ່ພີ້? ເປັນຫຍັງລູກຈັ່ງບໍ່ຮຽນ? ບໍ່ຢາກຮຽນແລ້ວ? ຢາກມາກາງອັນນ່າ ຢາກມາກາງໃບຕອງກ້ວຍລະ ຢາກມາເອົາໃບຕອງກ້ວຍມຸງລະ. ຢູ່ນຳຍ່າລະບໍ່ໄດ້ມຸງໃບຕອງຕິ? ຢູ່ນຳຍ່າລະບໍ່ໄດ້ມຸງໃບຕອງ. ບັດນີ້ຄັນຍ່າເຮັດເຮືອນໃບຕອງໃຫ້ຢູ່ ໄປອີກບໍ່? ໄປຢູ່ບໍ່ລະ? ເອົາ ເພິ່ນຊິເຮັດເຮືອນໃບຕອງໃຫ້ຢູ່ໃດ ບໍ່ຢູ່ບໍ່? ໃຫ້ກິນເຜືອກກິນມັນ ບໍ່ໃຫ້ກິນເຂົ້າ ບໍ່ໃຫ້ກິນຂະໜົມ. ໄປບ່ອນເກົ່າຫຼານໄປນະ ກົ້ນເອົາມັນ ແລ້ວກະຫຼານກໍໄປນອນຢູ່ຫັ້ນ ກອງຂວາ ແລ້ວຫຼານກໍໄປໂຮງຮຽນ ຢູ່ບໍ່? ຢູ່ບໍ່? ເຮັດບໍ່ນັ້ນນະ? ໄປບໍ່? ບໍ່ ຖ້າບໍ່ຕ້ອງຢູ່ເຮືອນຍ່າ ຫຼານຈະໄປຢູ່ກອງຂວາຫັ້ນ ຂວານ້ຳພຸ້ນນະ ແລ້ວຫຼານກໍໄປກົ້ນເອົາມັນຫັ້ນ ຫຼານກິນມັນ ແລ້ວຫຼານກໍໄປໂຮງຮຽນ ໄປບໍ່? ຄືຫຼານຕອນນອນຄົວນະ ແຈ້ງມາໄປໂຮງຮຽນເດ້ ບໍ່ໄດ້ສົນໃຈ. ແລ້ວ ແຕ່ວ່າໄປນອນຢູ່ຫັ້ນເນາະ ໄປນອນຢູ່ຫັ້ນ ຄືນນັ້ນລະເຮົາລະຢ້ານ ຢ້ານເສຍນະ ຢ້ານຄົນ ເພາະວ່າຢ້ານຄົນໄປເອົາໄປຫຍັງພັດ ມັນກໍຍາກ ບໍ່ຄືເດ້ ເຂົາເຈົ້າຢູ່ປ່ານະ. ອ້າວ ນັ່ງລົງ. ອັນນັ້ນນ້ອງກະເຕົາບໍ່? ເຕົາ. ໂອ້ ນ້ອງເຕົາ ອັນຜູ້ ອັນເພິ່ນປ່ວຍ ອັນກິນຢາຫັ້ນໃດ໋. ອັນນີ້ເປັນໄຂ້ ບໍ່ໄດ້ໄປນອນນຳເຂົາ ເຫຼືອຍົງກັບ ນ້ອງຈອມ ນ້ອງຈອມເອີຍ ດີໃຈບໍ່ ເຫັນແມ່ແຕ່ງດອງ? ໃສພໍ່ເຈົ້າ? ຜູ້ໃດພໍ່ເຈົ້າ? ຊີ້ເບິ່ງດູ ແມ່ນບໍ່ຜູ້ນະ ຜູ້ເສື້ອດຳໆ ຫະ? ອ້າວ ແມ່ນເນາະ ບໍ່ ເພິ່ນເວົ້າຫັ້ນໃດ໋. ອັນນີ້ກໍພໍ່ຄືກັນລູກ ພໍ່ຄືກັນ. ຈອມກໍໄດ້ເອີ້ນເພິ່ນເຮັດຄໍ ເອີ້ນກໍໄດ້ເນາະລູກເນາະ ປ້າເລີຍເດ້. ອັນນີ້ກໍເປັນບັນຍາກາດພີ່ນ້ອງເອີຍ ການກະກຽມງານເນາະ. ຈັ່ງໃດກໍລໍລຸ້ນເບິ່ງຮີດຄອງປະເພນີຂອງເພິ່ນເປັນຈັ່ງໃດ ກໍດຽວລໍຕິດຕາມເບິ່ງ. ນີ້ສາວລີແຕ່ງໜ້າໃກ້ຈະສຳເລັດຮຽບຮ້ອຍລະ ເຈົ້າບ່າວກໍໃຈຈົດໃຈຈໍ່ຂະໜາດ ຢາກຫອມແກ້ມຢູ່ອັນເວທີລະເນາະ. ມື້ນີ້ຊິໃຫ້ເພິ່ນຫອມແກ້ມສາວລີໃຫ້ເບິ່ງເລີຍມື້ນີ້ເດີ ສາວລີເດີ ໃຫ້ເຈົ້າບ່າວຫອມແກ້ມເດີ. ແລ້ວສາວລີ ສຸດຍອດພີ່ນ້ອງ.